ຢາກຝາກເຖິງແຮງງານລາວເນາະ ໃນການດຳລົງຊີວິດເຮົານີ້ ມີຄ່າໃຊ້ຈ່າຍປະຈຳວັນຢູ່ແລ້ວເນາະ. ຫຼາຍຄົນຍັງຢູ່ບ້ານ ຍັງບໍ່ອອກມາເຮັດວຽກ ແຕ່ໃຊ້ຊີວິດເປັນພາລະຂອງພໍ່ແມ່ຜູ້ປົກຄອງ. ຢາກໃຫ້ອອກມາເນາະ ຢາກໃຫ້ອອກມາປະກອບສ່ວນເຮັດວຽກ ເພື່ອຫາລາຍໄດ້ຫຼຸດຜ່ອນພາລະຂອງຄອບຄົວ. ນອກຈາກໄດ້ເງິນແລ້ວ ຍັງໄດ້ປະສົບການ ຍັງໄດ້ສະຫວັດດີການອີກເນາະ. ສະຫວັດດີການແມ່ນແນວໃດ? ມີທີ່ພັກ ມີອາຫານ ມີການປະກັນສຸຂະພາບ ຫຼືວ່າຍາມເຈັບເປັນອີ່ຫຍັງຕ່າງໆເນາະ ກໍມີອັນຄຸ້ມຄອງ. ສະນັ້ນຈຸດນີ້ນີ້ ຢາກໃຫ້ພາກັນອອກມາເນາະ ແທນທີ່ເຮົາຈະຢູ່ແບບບໍ່ມີລາຍໄດ້ ແລະ ເຮົາເປັນພາລະໃຫ້ພໍ່ແມ່ໄດ໋ເນາະ. ສະນັ້ນຈຸດນີ້ຢາກຝາກເຖິງແຮງງານຢູ່ພາຍໃນປະເທດ ຊຶ່ງຍັງມີຈຳນວນຫຼາຍເນາະ ພາກັນອອກມາ. ສ່ວນວ່າບໍ່ຮູ້ທາງໄປ ບໍ່ຮູ້ຂໍ້ມູນ ສາມາດຕິດຕໍ່ສອບຖາມມາຫາພວກເຮົາກໍໄດ້. ແລ້ວກໍຢາກຝາກເຖິງແຮງງານທີ່ຢາກໄປຕ່າງປະເທດ ໃຫ້ມີຄວາມລະມັດລະວັງເນາະ ເພາະວ່າມັນມີການ ສະພາບເສດຖະກິດແບບນີ້ນີ້ ຜູ້ຄົນທີ່ບໍ່ດີກໍມີ ທີ່ຈະສວຍໂອກາດຕົ້ມຕຸນເນາະ ຕົວະຍົວະຫຼອກລວງເພື່ອຮຽກເອົາເງິນ. ຫຼາຍຄົນເສຍຫາຍມາແລ້ວ. ສະນັ້ນເນຍ ຢາກໃຫ້ຮູ້ວ່າການທີ່ຈະໄປເຮັດວຽກຢູ່ຕ່າງປະເທດ ມັນກໍບໍ່ໄດ້ງ່າຍເນາະ ແຕ່ວ່າມັນມີລະບຽບ ມີຂັ້ນຕອນຢູ່. ຖ້າສົງໄສເນາະ ກໍຕິດຕໍ່ມາສອບຖາມມາຫາພວກເຮົາ, ພວກເຮົາພ້ອມທີ່ຈະຊ່ວຍອະທິບາຍ ຫຼື ປະສານງານກັບພາກສ່ວນທີ່ກ່ຽວຂ້ອງໃຫ້ໄດ້. ແລະ ອັນນັ້ນ ອັນທີສາມ ຢາກຝາກເຖິງແຮງງານລາວຜູ້ທີ່ໄປເຮັດວຽກຢູ່ຕ່າງປະເທດແລ້ວ ຢາກໃຫ້ເອົາໃຈໃສ່ຮັກສາຊື່ສຽງໜ້າຕາຂອງປະເທດລາວຫັ້ນແຫຼະ ໃຫ້ນາຍຈ້າງເຫັນວ່າແຮງງານລາວເຮົານີ້ດີ ມີຄຸນນະພາບ ມັນກໍຈະເຮັດໃຫ້ນາຍຈ້າງມີຄວາມຢາກໄດ້ແຮງງານເຮົາຫຼາຍຂຶ້ນ. ພ້ອມກັນນັ້ນກໍເຮົາໄປເຮັດວຽກຈາກບ້ານໄປໄກ ເຮົາກໍຕ້ອງເກັບອອມລາຍໄດ້ ຫຼືວ່າເງິນໃຫ້ມັນໄດ້ດີເນາະ, ບໍ່ແມ່ນວ່າໄປກັບມາແລ້ວບໍ່ເຫຼືອຫຍັງນະ. ແລະ ພິເສດອີກອັນໜຶ່ງເນາະ ໝາຍຄວາມວ່າສູ້ຊົນເຮັດວຽກໃຫ້ມັນໄດ້ສ້າງຄວາມປະທັບໃຈໃຫ້ກັບນາຍຈ້າງ ເພາະວ່າມັນຈະເຮັດໃຫ້ເຂົາເຈົ້າໄດ້ໄປອີກຫຼາຍເທື່ອເນາະ, ມາແລ້ວກັບມາແລ້ວກໍໄປອີກ ກັບມາແລ້ວກໍໄປອີກ. ຖ້ານາຍຈ້າງມີຄວາມເຊື່ອໝັ້ນວ່າ ຜູ້ນີ້ດີ ເຂົາເຈົ້າຈະລະບຸເລີຍວ່າ ເອົາຄົນນີ້ມາອີກ. ພວກເຮົາກໍຄິດວ່າໃນອະນາຄົດນີ້ ພວກເຮົາກໍຈະຊ່ວຍສ້າງໂອກາດໃຫ້ກັບແຮງງານລາວເຮົານີ້ໄດ້ເຂົ້າສູ່ຕຳແໜ່ງງານຫຼາຍຂຶ້ນ ທັງຢູ່ພາຍໃນແດ່ ທັງສົ່ງໄປຕ່າງປະເທດ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ລາຍການຊີວິດຕິດພັນສັງຄົມ. ທ່ານຜູ້ຊົມ, ດັ່ງທີ່ທຸກທ່ານຮູ້ແລ້ວວ່າ ໃນສະພາບເສດຖະກິດໃນປັດຈຸບັນນີ້ ໂດຍສະເພາະກໍແມ່ນການຊອກຫາວຽກເຮັດງານທຳ ຫຼືວ່າການສ້າງວຽກເຮັດງານທຳໃຫ້ກັບປະຊາຊົນລາວຢູ່ໃນສັງຄົມ, ຖືວ່າຫຼາຍພາກສ່ວນກໍກຳລັງຮ່ວມມືກັນ ເພື່ອຈະເຮັດແນວໃດສົ່ງເສີມແຮງງານລາວໃຫ້ມີສີມືແຮງງານ ແລະ ໃຫ້ໄດ້ເຮັດວຽກຢູ່ພາຍໃນປະເທດ. ແລະ ໃນມື້ນີ້ທາງລາຍການຂອງພວກເຮົາກໍໄດ້ນຳສະເໜີອີກໜຶ່ງພາກສ່ວນ ທີ່ໄດ້ສ້າງວຽກເຮັດງານທຳໃຫ້ກັບສັງຄົມ. ຕອນນີ້ພວກເຮົາມາຮູ້ລາຍລະອຽດນຳກັນເລີຍ. ທາງບໍລິສັດເຮົານີ້ໄດ້ມີສ່ວນສຳຄັນແນວໃດແດ່ໃນການສ້າງວຽກເຮັດງານທຳ ຫຼືວ່າທາງບໍລິສັດເຮົານີ້ໄດ້ມີການສ້າງຕັ້ງຂຶ້ນມາດົນປານໃດແລ້ວເຈົ້າ? ສຳລັບບໍລິສັດເຮົານີ້ແມ່ນຊື່ແມ່ນບໍລິສັດວຽງຈັນຈຽລະໄນເພັດຈຳກັດເນາະ. ເຈົ້າ. ຊຶ່ງເປັນລົງທຶນຕ່າງປະເທດ 100% ຈາກປະເທດເບນຊິກ. ເຈົ້າ. ເຮົາເລີ່ມສ້າງຕັ້ງແຕ່ວັນທີ 20 ເດືອນ 9 ປີ 99 ພຸ້ນໃດ໋. ໂອ້ 20 ກວ່າປີແລ້ວຢູ່ນີ້. ຖືວ່າ ປີນີ້ເປັນປີທີ 25 ແລ້ວນີ້ນະ. ເຈົ້າ. ປັດຈຸບັນນີ້ເຮົາມີພະນັກງານຢູ່ 850 ກວ່າຄົນ ໃນປັດຈຸບັນ ໃນປັດຈຸບັນນີ້. ເຈົ້າ ເປັນຄົນລາວທັງໝົດເລີຍບໍ່? ເປັນຄົນລາວ 99% ລະຄົນລາວ. ຄົນລາວ. ອໍ ຄົນລາວ. ເຈົ້າ ມີຄວາມພຽງພໍແລ້ວຫຼືຍັງສຳລັບແຮງງານຢູ່ໃນບໍລິສັດ? ຈິງໆແລ້ວໂຮງງານເຮົານີ້ນະ ເຮົາຕ້ອງການ 1,200 ຄົນ. ໂອ້ ມັນເຕັມແທ້ໆ 1,200 ຄົນ. ເຈົ້າ. ແຕ່ວ່າປີນີ້ເນຍ ເຮົາມີແຜນຈະເອົາ 1,000 ຄົນ. ແຕ່ດຽວນີ້ມີ 800 ກວ່າຄົນລະ. ເຈົ້າ. ຍັງຕ້ອງການພະນັກງານອີກ ຍັງເປັນຈຳນວນຫຼາຍວ່າຊັ້ນນະໄປ. ເຈົ້າ ຖືວ່າຕ້ອງການມາເລື້ອຍໆວ່າຊັ້ນຊະ. ຕ້ອງການມາເລື້ອຍໆ. ເຈົ້າ ຕ້ອງການມາເລື້ອຍໆ. ແລະ ຄືທາງໂຮງງານເຮົາທີ່ຍັງຂາດແຄນແຮງງານ ຫຼືວ່າຕ້ອງການແຮງງານ ແລະ ທາງບໍລິສັດ ຫຼືວ່າໂຮງງານເຮົານີ້ ມີສ່ວນແນວໃດ ເວລາທີ່ວ່າພະນັກງານມາສະໝັກແລ້ວ ຜູ້ທີ່ເຂົາເຈົ້າຂາດປະສົບການ ຫຼືວ່າຜູ້ທີ່ເຂົາເຈົ້າບໍ່ຮູ້ວຽກຈັ່ງຊີ້ ເຮົາມີສ່ວນແນວໃດຊ່ວຍໃຫ້ເຂົາເຈົ້າ? ຢູ່ນີ້ນະ ເຮົາຈະມີສູນຝຶກໃຫ້ ຝຶກໃຫ້ 100% ເຮົາມີຄູຝຶກ ເຮົາມີສູນຝຶກ ແລ້ວກະເຮົາບໍ່ຕ້ອງການປະສົບການມາກ່ອນ ເພາະວ່າຢູ່ນີ້ມັນມີໂຮງງານເຈຍລະໄນເພັດ ມີໂຮງງານດຽວ ຢູ່ໃນລາວເລີຍ ຢູ່ໃນລາວ ເຈົ້າ ແລ້ວກະເຮົາເອົາມາ ເຮົາຕ້ອງໄດ້ມາຝຶກ ແຕ່ວ່າຄົນເກົ່າເຮົາກະຮັບ ອອກຈາກນີ້ໄປ ເຮົາກະຮັບຄືກັນ ຄືອອກໄປແລ້ວກັບມາໃໝ່ກະໄດ້ ມາໃໝ່ກະໄດ້ ເຈົ້າ ແຕ່ວ່າຕ້ອງບໍ່ໄດ້ຝຶກພວກນັ້ນນະ. ເຈົ້າ ສະແດງວ່າທັງໂຮງງານເຮົາ ບໍລິສັດເຮົານີ້ ທັງເປັນໂຮງງານທີ່ສ້າງວຽກເຮັດງານທຳ ທັງເປັນບ່ອນທີ່ວ່າສາມາດສ້າງແຮງງານໃຫ້ມີຄຸນນະພາບໄດ້ນຳອີກ ແມ່ນບໍ່? ແມ່ນ ເພາະມີສູນຝຶກ ແມ່ນ ແລະ ສຳລັບຄູທີ່ວ່າມາຝຶກແຮງງານນີ້ແມ່ນເປັນຄົນຕ່າງປະເທດ ຫຼືວ່າແນວໃດເຈົ້າ? ແຕ່ກ່ອນລະແມ່ນຄົນຕ່າງປະເທດ ແລ້ວເຮົາໃຫ້ຄົນລາວນີ້ຝຶກນຳເຂົາເຈົ້າ ດຽວນີ້ເປັນຄົນລາວບວກກັບຄົນຕ່າງປະເທດດຽວນີ້. ໂອ້ ເຈົ້າ ສະແດງວ່າໂຮງງານກະມີສູນຝຶກຢູ່ໃນນີ້ເລີຍ. ຢູ່ໃນນີ້ເລີຍ ແຕ່ວ່າຝຶກງານນີ້ກະມີເງິນເດືອນເດ້ ເຂົ້າມາມີເງິນເດືອນເລີຍ ເປັນພະນັກງານເລີຍ ແຕ່ເຮົາເອີ້ນວ່າເປັນພະນັກງານຝຶກງານ. ແຕ່ວ່າໄດ້ເງິນເດືອນ. ໄດ້ເງິນເດືອນ ໄດ້ ເຈົ້າ ສະຫວັດດີການ ສະຫວັດດີການຕ່າງໆ ຄືກັນກັບພະນັກງານ. ເຈົ້າ. ແຕ່ມື້ແລກເລີຍ. ແລະ ເຮົາຍັງມີນະໂຍບາຍແນວໃດແດ່ໃຫ້ກັບ? ນະໂຍບາຍນີ້ຢູ່ນີ້ເຮົາຈະມີອາຫານ ອາຫານເຮົາຈະລ້ຽງຟຣີສອງຄາບຢູ່ແລ້ວຢູ່ນີ້ນະ. ເຈົ້າ. ມີຄາບເຊົ້າຄາບທ່ຽງ. ໂອ້ ເຈົ້າ. ແລ້ວກະເຮົາເຮັດວຽກແຕ່ 5 ວັນ ວັນຈັນເຖິງວັນສຸກ. ໂອ້ ເສົາອາທິດນີ້ໄດ້ພັກເລີຍ. ເສົາອາທິດພັກ. ແລ້ວກະຍັງມີບ່ອນລ້ຽງເດັກອີກ ຍັງມີບ່ອນລ້ຽງເດັກໃຫ້ກັບຂອງພະນັກງານ. ຖ້າມີເດັກອ່ອນອາຍຸຕ່ຳກວ່າ 1 ປີ ພະນັກງານນະເອົາມາຝາກຟຣີ. ໂອ້ ເຈົ້າ. ແລ້ວກະມີຫໍພັກອີກ ຫໍພັກຟຣີອີກ ບໍ່ໄດ້ຈ່າຍຄ່າຫຍັງ ຫໍພັກກະດີ ນ້ຳໄຟບໍ່ຟຣີໝົດ. ກະຄືທາງບໍລິສັດ ທາງໂຮງງານເຮົາຮັບຜິດຊອບໝົດເລີຍ. ແມ່ນ ມີລົດຮັບສົ່ງມາຈາກຫໍພັກ ຫໍພັກກະຢູ່ໃກ້ໆນີ້. ເຈົ້າ ໝາຍຄວາມວ່າທາງໂຮງງານເຮົານີ້ຮັບທັງພະນັກງານທີ່ວ່າສາມາດມາຢູ່ຫໍພັກຂອງໂຮງງານໄດ້ເລີຍ. ແມ່ນ. ຫຼືວ່າຈະທ່ຽວກັບ? ທ່ຽວກະໄດ້ ຖ້າທ່ຽວກະຕ້ອງ ທ່ຽວກະມີເງິນຄ່າທຣານສະປອດນະ ຄ່າເດີນທາງ ຄ່າເດີນທາງ. ເຈົ້າ. ຄ່າເດີນທາງ. ຄ່າເດີນທາງ. ກະສະແດງວ່າສຳລັບໃຜທີ່ວ່າຢາກເຮັດວຽກຄາລູກຄາເຕົ້າຈັ່ງຊີ້ ກະສາມາດມາເຮັດຢູ່ໃນໂຮງງານເຮົາໄດ້ເລີຍ ໄດ້ ເພາະວ່າມີບ່ອນອຳນວຍຄວາມສະດວກໃຫ້. ມີບ່ອນຝາກເດັກ. ເຈົ້າ. ຖ້າບໍ່ມີບ່ອນ ມາຈາກຕ່າງແຂວງກະມີບ່ອນຢູ່. ຖ້າອອກຈາກບ່ອນພັກ ບໍ່ໄດ້ ບໍ່ຢູ່ ກະມີ ຄ່າເດີນທາງ ມີຄ່າເດີນທາງ ມີຄ່າທີ່ພັກໃຫ້. ເຈົ້າ. ໂອ້ ມີຕ່າງຫາກ. ມີ ຖ້າຄົນບໍ່ໄດ້ຢູ່ຫໍພັກກະມີຄ່າທີ່ພັກ. ສະແດງວ່າຢູ່ກະໄດ້ ບໍ່ຢູ່ກະໄດ້ ແຕ່ວ່າ ແມ່ນ ທາງໂຮງງານເຮົາກະຍັງອຳນວຍຄວາມສະດວກໃຫ້ເບິດເລີຍ. ແມ່ນ ແລະ ຄືໂຮງງານເຮົານີ້ສ່ວນໃຫຍ່ແລ້ວໄດ້ເຈາະຈົງວ່າ ແຮງງານນີ້ຕ້ອງແມ່ນເພດຍິງບໍ່ ຫຼືວ່າເພດຊາຍ ຫຼືວ່າຮັບເບິດໂຕນີ້? ມັນຂຶ້ນຢູ່ກັບ ແຕ່ສ່ວນຫຼາຍເພດຍິງກະໄດ້ ເພດຊາຍກະໄດ້ ແຕ່ສ່ວນຫຼາຍຈະເປັນເພດຍິງ ດຽວປັດຈຸບັນນີ້ ເພດຊາຍແມ່ນພະແນກ ຍົກຕົວຢ່າງພະແນກຊ່າງ. ເຈົ້າ. ພະແນກເລເຊີ ຈັ່ງຊີ້ນະ. ເຈົ້າ. ມັນຈະເໝາະກັບຜູ້ຊາຍ ແຕ່ວ່າດຽວນີ້ນີ້ ຜູ້ຍິງເຮົາຈະກວມໄປປະມານ 70% ເຈົ້າ. 30% ແມ່ນຜູ້ຊາຍ. ກ່ຽວກັບການຂາດແຄນແຮງງານນີ້ແມ່ນຫາກໍເປັນບໍ່ ຫຼືວ່າເຮົາຕ້ອງການມາຕະຫຼອດ ຫຼືວ່າແນວໃດໂຕນີ້ນະເຈົ້າ? ມັນກະເປັນດົນແລ້ວ ແຕ່ວ່າມັນໜັກໆນີ້ ມາຊ່ວງປີນີ້ແຫຼະ. ອໍ. ຊ່ວງທ້າຍປີກາຍນີ້ມາເຖິງປີນີ້ຈະໜັກ. ເຈົ້າ. ເພາະວ່າຄິດວ່າເປັນຍ້ອນເສດຖະກິດແດ່ ແລະ ເປັນຍ້ອນການເປີດກວ້າງຮັບຄົນລາວໄປຕ່າງປະເທດແດ່ ໄປປະເທດເພື່ອນບ້ານແດ່. ເຈົ້າ. ອີກອັນໜຶ່ງ ບ້ານເຮົານີ້ກະມີການລົງທຶນເຂົ້າມາຫຼາຍແດ່. ແຕ່ກະຫຼາຍໆຄົນໝູ່ຄູ່ເຂົາມາເຮັດຢູ່ນີ້ນະ ພວກລົງທຶນຕ່າງປະເທດນະ ເລື່ອງແຮງງານ ເລື່ອງແຮງງານ. ເຈົ້າ. ແຕ່ວ່າເຂົາມາລົງທຶນແລ້ວບໍ່ມີແຮງງານນີ້ ກະເຮັດໃຫ້ເສຍການໂປຣໂມດເລື່ອງການມາລົງທຶນນະ. ຕໍ່ໄປນີ້ຊິມີ ອາດຈະເປັນບັນຫາໃຫຍ່. ເຈົ້າ. ເຮົາຄິດວ່າອາດຈະເປັນບັນຫາໃຫຍ່ ຕໍ່ກັບພາກ ອັນນ່າ ສ່ວນທີ່ວ່າຕ້ອງການຢາກມາລົງທຶນຢູ່ລາວນີ້. ແມ່ນ. ເຈົ້າ. ຕໍ່ກັບເສດຖະກິດຂອງບ້ານເຮົາເລີຍແຫຼະ ເພາະມັນເປັນຫຼັກໆ ຖ້າວ່າຄົນມີວຽກເຮັດງານທຳ ຫຼືວ່າຄົນມາລົງທຶນຫຼາຍ ບ້ານເຮົາມັນກະຊິ ເສດຖະກິດມັນຈະດີຂຶ້ນ. ເຈົ້າ. GDP ມັນຈະດີຂຶ້ນ. ເຈົ້າ. ຄືວ່າຫຼາຍຄົນຢູ່ໃນສັງຄົມນີ້ ເຂົາເຈົ້າມັກເຂົ້າໃຈວ່າ ໂດຍສ່ວນໃຫຍ່ແລ້ວ ເວລາທີ່ວ່າໄປເຮັດວຽກນີ້ ມັກຈະໄດ້ເງິນເດືອນພື້ນຖານທີ່ວ່າຕາມນະໂຍບາຍທີ່ພາກລັດເພິ່ນກຳນົດ. ແຕ່ຄືທາງເຮົານີ້ ນອກຈາກເງິນເດືອນພື້ນຖານແລ້ວ ຍັງມີເງິນອຸດໜູນອັນອື່ນໆອີກບໍ່ ທີ່ໃຫ້ກັບພະນັກງານຕົງນີ້ນະ? ຈິງ ແທ້ໆແລ້ວດຽວນີ້ເນຍ ລັດປະກາດໃຊ້ຄ່າແຮງງານຂັ້ນຕ່ຳມັນ 1.6 ລ້ານເນາະ. ແມ່ນລະ. ເຈົ້າ. ແຕ່ວ່າເຮົາບໍ່ໄດ້ຈ່າຍ 1.6 ລ້ານດອກ. ເຈົ້າ. ແຮງງານຂັ້ນຕ່ຳເຮົາປັດຈຸບັນນີ້ ເຮົາຈ່າຍລະ 2.5 ລ້ານລະ. ສະເພາະແຕ່ວ່າ ແຕ່ລະແຮງງານຂັ້ນຕ່ຳ. ເຈົ້າ. ນອກຈາກນັ້ນມັນຍັງມີໂບນັດຜົນຜະລິດອີກ. ມີເງິນປີອີກ. ເຈົ້າ. ມີເງິນຄ່າເດີນທາງອີກ. ມີເງິນຄ່າຫໍພັກອີກ. ແລ້ວກໍຍັງມີເງິນຄ່າດຸໝັ່ນອີກ. ສະແດງວ່າໄດ້ ບໍ່ຂາດກັນ ໄດ້ຫຼາຍ. ເຈົ້າ. ສະເລ່ຍແລ້ວກໍ ປັດຈຸບັນນີ້ສະເລ່ຍແລ້ວກໍ 4 ລ້ານ 5 ຂຶ້ນໄປນັ້ນແຫຼະ. ອັນນີ້ແມ່ນສະເພາະເງິນທີ່ວ່າພະນັກງານທີ່ຈະໄດ້ແທ້ໆ ຈະໄດ້ແທ້ໆ ຄືການເດີນທາງ ກິນເຂົ້າກິນນ້ຳ ເຮົາກໍຮັບຜິດຊອບ ບວກເຂົ້າໄປເບິດ. ເຈົ້າ. ແລ້ວກໍອາຫານກໍຟຣີອີກຢູ່ນີ້ນະ. ນອກຈາກນັ້ນ ອັນ ຖ້າເຂົ້າມາໃໝ່ປຶບນີ້ກໍ 3 ລ້ານຂຶ້ນໄປແລ້ວແຫຼະ. ເຂົ້າມາຝຶກງານນີ້ກໍ 3 ລ້ານຂຶ້ນໄປແລ້ວ. ເຈົ້າ. ເພາະວ່າລາຍໄດ້ສູງສຸດມັນຢູ່ນີ້ ມັນກໍມີຄົນກໍໄດ້ຮອດ 6 7 ລ້ານ 8 ລ້ານ 9 ລ້ານກໍມີແລ້ວ. ອັນນັ້ນ ແລ້ວແຕ່ວ່າໜ້າວຽກຂອງ ອັນນັ້ນເປັນພະນັກງານຢູ່ໃນບ່ອນຜະລິດ. ແລະໃນສຸດທ້າຍນີ້ ຢາກໃຫ້ທ່ານຝາກເຖິງສັງຄົມ ຫຼືວ່າປະຊາຊົນກຳລັງທີ່ວ່າຊອກວຽກເຮັດງານທຳຢູ່ ສຳລັບໂຮງງານເຮົາ. ເຈົ້າ. ກໍເຊີນຊວນບັນດາທ່ານທີ່ວ່າສົນໃຈ ຢາກມາເປັນພະນັກງານເຈລະໄນເພັດ ເຮົາກໍຍິນດີຮັບ ເຮົາຮັບຊຸມື້ ຈຳນວນຫຼາຍແລ້ວ ຕ້ອງການອີກຈັກ 100 200 ພຸ້ນລະ ເພາະວ່າດຽວນີ້ເຮົາມີ 800 ກວ່າຄົນແລ້ວ. ແລ້ວກໍສະຫວັດດີການສັງຄົມຕ່າງໆຢູ່ໃນນີ້ ເຮົາກໍເຮັດໃຫ້ສຸດຂີດແຫຼະ ລ້ຽງອາຫານຟຣີສອງຄາບ ຄາບເຊົ້າ ຄາບທ່ຽງ ມີຫໍພັກ ມີບ່ອນຝາກເດັກ ແລ້ວກໍເງິນເດືອນນີ້ ລາຍໄດ້ນີ້ ຄັນເຮັດໄດ້ຫຼາຍກໍແຮ່ງໄດ້ຫຼາຍ. ອັນນັ້ນ ບ່ອນເຮັດວຽກເຮົາແມ່ນສະອາດປອດໄພເນາະ. ເຈົ້າ. ເຮັດວຽກຢູ່ຫ້ອງແອເລີຍລະ ມີລະບົບຂອງສາກົນມາກວດ ເຂົາເອີ້ນ BPP Best Practice Principle ຂອງອິນເຕີເລີຍລະ. ເຈົ້າ. ເຂົາຈະມາກວດທຸກໆປີເລີຍ. ສະນັ້ນເຊີນຊວນຜູ້ໃດສົນໃຈກໍຕິດຕໍ່ເຂົ້າມາ. ເຮົາກໍມີເຟສບຸກ ວຽງຈັນໄດມອນຄັດຕິງ ເຮົາມີຕິກຕັອກ ວຽງຈັນໄດມອນຄັດຕິງຄືກັນ ແລ້ວກໍເຮົາມີວັອດແອັບ 02095353313 ແລ້ວກໍມີໂທລະສັບຕິດຕໍ່ພະນັກງານ HR ໂດຍກົງເລີຍກໍ 030-5433303. ທ່ານຜູ້ຊົມ, ນີ້ກໍແມ່ນອີກໜຶ່ງພາກສ່ວນ, ໜຶ່ງໂຮງງານທີ່ສາມາດສ້າງວຽກເຮັດງານທຳ, ລວມທັງສ້າງສີມືແຮງງານໃຫ້ກັບຄົນລາວໄດ້ນຳອີກ. ດັ່ງນັ້ນ, ສຳລັບທ່ານໃດທີ່ພວມຊອກວຽກເຮັດ ເພື່ອບໍ່ຢາກຫ່າງໄກຄອບຄົວ, ບໍ່ຢາກອອກຈາກປະເທດ, ກໍອີກໜຶ່ງທາງເລືອກ, ທ່ານສາມາດມາໄດ້. ແລະ ສຳລັບໃນມື້ນີ້ ລາຍການຂອງພວກເຮົາກໍໝົດລົງແລ້ວ. ຂໍຂອບໃຈນຳທຸກທ່ານທີ່ຕິດຕາມຮັບຊົມລາຍການຂອງພວກເຮົາ. ສາມາດຮັບຊົມລາຍການຊີວິດຕິດພັນສັງຄົມໄດ້ໃນໂອກາດຕໍ່ໄປ. ມື້ນີ້ລາກັນໄປກ່ອນ. ສະບາຍດີ.